ມາ ມາທຸກຄົນ, ມື້ນີ້ນ້ອງແບນຊິພາໄປເລາະຊື້ຜັກເຮັດກ້ອຍປາ. ທີແລກກໍວ່າຊິເຮັດອັນພັນປາ, ແຕ່ວ່າຄິດໄປຄິດມາ ໂອ້ຍ ຄືຊິບໍ່ໄດ້ເອົາເຂົ້າ, ກໍເລີຍວ່າຊິເຮັດກ້ອຍປາ. ອັນນີ້ກໍເປັນເຄື່ອງຕົ້ມ, ເຄື່ອງທີ່ເຮົາຊິເຮັດຕົ້ມປາທີ່ວ່າກະດູກເຫຼືອໄວ້ນະ. ອັນນີ້ເປັນຂາກັບແລ້ວເນາະ, ຍ່າງໄປ ຍ່າງກັບຫ້ອງກໍບໍ່ໄກດອກ, ໃກ້ໆ. ກໍມາຄົວປາ, ປານີ້ເຮົາຄົວເອົາສັນແລ້ວ ແລ້ວມີແຕ່ເຮົາມາຄົວລ້າງຊອຍເອົາ. ເນື້ອປາກໍຍັງໃໝ່ໆຢູ່ເດີນີ້ເດີ. ປາແມ່ນເຮົາແຊ່ຟຣີດໄວ້ ຂ້າເຊື້ອພະຍາດ. ແຕ່ວ່າຄັນຖາມວ່າເນື້ອໂຕໃດກິນແຊບ ລະຫວ່າງເນື້ອແຊ່ຟຣີດກັບເນື້ອໃໝ່ໆສົດໆ, ເນື້ອໃໝ່ໆສົດໆແຊບເລີຍພີ່ນ້ອງ. ມັນຈະເປັນແບບເດ້ງໆດຶງໆ. ອັນນີ້ນະ ມັນຈະເປັນແບບອ່ອນໆແດ່ວໆ ເພາະວ່າມັນໄດ້ແຊ່ຟຣີດແດ່ແຫຼະເນາະ. ມັນຊິບໍ່ຄືແຊລມອນເດ້. ແຊລມອນກະຄັນສົດໆກະແຊບຄືກັນ, ຄັນຟຣີດເຫິງກະບໍ່ແຊບ. ອັນນີ້ເປັນປາໄນເດີ, ບໍ່ຮູ້ວ່າທາງໄທເພິ່ນເອີ້ນວ່າປາຫຍັງ. ເຮົາກະມາຊອຍຄືເກົ່າ, ຊອຍເປັນຕອນນ້ອຍໆບາງໆ. ປາເຮົາແຊ່ໄວ້ມັນອ່ອນແດ່ ແລ້ວເຮົາກະບໍ່ຢາກ, ເຮົາກະບໍ່ຊອຍບາງປານໃດ. ນີ້ເຮົາມັກສ່ຳນີ້ ເຮົາກໍເອົາປະມານສ່ຳນີ້ ແລ້ວແຕ່ຄົນມັກເດີ. ຖ້າຜູ້ໃດມັກຊອຍບາງກວ່ານີ້ກໍຊອຍໄດ້ ແຕ່ວ່າເຮົາມັກປະມານນີ້ເນາະ ກໍເປັນຕອນໃຫຍ່ໆແດ່ ເພາະວ່າເພື່ອເຮົາຊິມາຄັ້ນເດ້. ເພາະວ່າຄັນເຮົາເຮັດຕອນນ້ອຍຫຼາຍ ມັນບໍ່ແມ່ນປາຂຶ້ນຈາກນ້ຳໃໝ່ໆເນາະ ມັນກໍຢາກຊິມີເນື້ອມຸ່ນ ເນື້ອອັນນີ້ແດ່ ເນື້ອກະຈຸຍກະຈາຍ. ນີ້ຊອຍຊາມແລ້ວ ປ່ຽງນີ້ປ່ຽງບັກໃຫຍ່ໄດ໋ຫັ້ນ. ຄັນໄປຕິດນ້ຳໜັກນີ້ກໍຄືຊິໄດ້ຫຼາຍເຕີບ. ຫຼັງຈາກນັ້ນເຮົາກໍມາຊອຍບັກນາວ, ບໍ່ແມ່ນຊອຍບັກນາວດອກ, ປາດບັກນາວເພື່ອຊິເອົາໄປຄັ້ນ ມາບີບໃສ່ປາ, ບີບຈົນເຮົາແບບກະວ່າເຮົາພໍໃຈແລ້ວວ່າມັນຊິຄັ້ນໄດ້ປາ ໄດ້ເນື້ອດີໆແລ້ວ ເຮົາກໍຈັ່ງເອົາມາຊາວເດີ. ຂັ້ນຕອນນີ້ເນາະ ຖ້າຜູ້ໃດບໍ່ມີບັກນາວນະ ເອົາບັກຂາມ ຫຼືວ່າບັກກອກກໍໄດ້, ແຕ່ວ່າເຮົາມີບັກນາວ ເຮົາກໍເອົາບັກນາວ. ຖ້າວ່າໃຜບໍ່ມີກໍເອົາຫຍັງກໍໄດ້ທີ່ມັນແບບລົດຊາດສົ້ມໆ ແກ້ຂັດໄດ້, ບັກກອກ ບັກຂາມ ແທນກັນໄດ້ເບິດ. ແຕ່ຜູ້ໃຫຍ່ເພິ່ນວ່າເຮັດໃສ່ບັກກອກ ເພິ່ນມັກກິນໃສ່ບັກກອກໄດ໋ ເພິ່ນວ່າມັນແຊບ. ບັດບັກນາວນີ້ມັນຊິແບບສົ້ມຈັດໆ. ວິທີເຮົາຄັ້ນ ເຮົາກໍຊິຄ່ອຍໆຄັ້ນ ຄືຈັ່ງຊີ້ແຫຼະ, ຄັ້ນແລ້ວກໍຄົມ ຄັ້ນແລ້ວກໍຄົມ, ເຮົາຈະບໍ່ເຮັດແຮງ, ຄົມຈົນວ່ານ້ຳໃນປາ ນ້ຳໃນເນື້ອປານະ ມັນອອກມາຫຼາຍແລ້ວ ເຮົາຈັ່ງແຊ່ເພິ່ນໄວ້ໜ້ອຍໜຶ່ງ ແລ້ວເຮົາຈັ່ງຊິມາຄັ້ນອອກ. ນີ້ເຮົາກໍຊາວ ຊາວຈົນເຮົາຮູ້ສຶກວ່າມັນແຂງໃນມື ແລ້ວນ້ຳໃນໂຕ ໃນຕອນນີ້ ມັນເລີ່ມອອກ ເຫັນບໍ່ ເຫັນບໍ່? ນີ້ມັນຊິເປັນແບບນ້ຳອອກແບບນີ້ນະ, ເຮົາກໍແຊ່ເພິ່ນໄວ້ ແຊ່ຂ້າເຊື້ອ. ອັນນີ້ເຮົາຍັງບໍ່ທັນໄດ້ ເຮົາກໍຄັ້ນຕໍ່ໄປ, ຄັນໄດ້ແລ້ວກໍຄືມາຄັ້ນເອົານ້ຳອອກຫັ້ນແຫຼະ, ແຊ່ໄວ້ກ່ອນໜ້ອຍໜຶ່ງກໍໄດ້ ຈັ່ງມາຄັ້ນນີ້ ມາຄັ້ນເອົານ້ຳອອກ. ວິທີຄັ້ນແມ່ນເຮົາປັ້ນເອົານ້ຳມັນອອກຄັດໆເດີ, ເອົານ້ຳອອກຈາກເນື້ອປາມັນເບິດ, ປັ້ນໃຫ້ມັນແຫ້ງໆ. ນ້ຳປາໂຕນີ້ແມ່ນເຮົາຈະບໍ່ຖິ້ມເດີ, ເຮົາຈະເອົາໄປໄວ້ເຮັດຕົ້ມ. ມັນຈະມີລົດຊາດສົ້ມໆນົວໆ, ມັນຈະນວດເນື້ອປາ. ມືເຮົາບໍ່ຕ້ອງຄິດໜັກເດີ, ເພາະວ່າມືເຮົານີ້ລ້າງມາສະອາດຮຽບຮ້ອຍແລ້ວ. ຫຼັງຈາກເຮົາຄັ້ນປາແລ້ວ ເຮົາກໍເອົາປາມາຍີໆໃຫ້ມັນອອກຈາກກັນເປັນກ້ອນ. ຍີແບບນີ້ມັນກໍຊິໄດ້ເປັນແບບຕອນອຸຍປຸຍໜ້ອຍໜຶ່ງ, ມັນກໍບໍ່ໄດ້ມົນເດີ, ເພາະວ່າເນື້ອປາເຮົາມັນເປັນອັນນີ້ແດ່ດະ. ມັນຊິເປັນແບບນີ້ແຫຼະ ຄືມັນໄດ້ ມັນຊິເປັນແບບເນື້ອຂາວໆ ເນື້ອແບບອຸຍຸອິຍິ. ກ້ອຍມາແລ້ວແຊບເດີປາພີ່ນ້ອງ. ອັນນີ້ເປັນກ້ອຍປາໄນເນາະ ເຮັດກິນເອງກັບຜົວນີ້ແຫຼະ. ຫຼັງຈາກນັ້ນກໍມາເບິ່ງນ້ຳຊຸບ, ນ້ຳຊຸບເພິ່ນຮ້ອນຂ້າງລຸ່ມເດີ ເພາະວ່າເພິ່ນນີ້ຈະເປັນໝໍ້ເຂົ້າຫຸງ ເພິ່ນຈະບໍ່ຮ້ອນຂ້າງເທິງ. ຄັນບໍ່ວ່າຂ້າງລຸ່ມຮ້ອນອີ່ຫຼີອີ່ຫຼໍ ຂ້າງເທິງເພິ່ນຈັ່ງຊິຟົດເດີ. ຫຼັງຈາກນັ້ນເຮົາກໍມາຕອງປາແດກເນາະ, ປາແດກແມ່ນເຮົາໃສ່ສາມສີ່ບ່ວງ ແລ້ວແຕ່ວ່າໃຜປາແດກເຄັມປາແດກບໍ່ເຄັມ ເພາະວ່າເຮົາຊິເອົາມາລວກ. ນີ້ເຮົາກໍຕັກນ້ຳຮ້ອນຈາກນ້ຳຕົ້ມປາຫັ້ນແຫຼະມາລວກປາແດກ, ລວກຕາມເຮົາຄິດວ່າມັນພໍດີເລີຍ, ບໍ່ຕ້ອງໃສ່ຫຼາຍເດີ, ໃສ່ຫຼາຍໄປມັນກໍຊິນ້ຳຫຼາຍເກີນ. ໃສ່ສ່ຳພໍປະມານສາມສີ່ບ່ວງ ສີ່ຫ້າບ່ວງ ແລ້ວແຕ່ບຸກຄົນຊິໃສ່. ຫຼັງຈາກນັ້ນເຮົາກໍມາຊອຍຜັກຊີໄຄ, ອັນນີ້ແຫຼະຄືທີເດັດຕັດຄາວເດີ. ງວດກ່ອນເຮົາບໍ່ໄດ້ໃສ່ໃຫ້ເບິ່ງ, ແຕ່ວ່າໃສ່ກໍໄດ້ ບໍ່ໃສ່ກໍໄດ້, ແຕ່ສຳລັບເຮົາຫັ້ນແມ່ນຈະມັກໃສ່ຫົວຜັກຊີໄຄ ເພາະວ່າມັນຈະຊ່ອຍຕັດຄາວໄດ້ດີ. ຫຼັງຈາກນັ້ນເຮົາກໍມາຊອຍຜັກຫອມ, ຜັກຫອມແມ່ນເຮົາຈະຊອຍໃຫ້ນ້ອຍໆ ເສັ້ນນ້ອຍໆ ກະວ່າພໍດີປະມານ. ແລ້ວເຮົາກໍມາ ເອົາສິງໄຄໃສ່ ສິງໄຄໂຕເຮົາຊອຍແລ້ວມື້ກີ້ ເພື່ອເຮົາຊິມາປຸງ. ເຮົາກະຊອຍແລ້ວເບິດທຸກຢ່າງແລ້ວ ເຮົາກະມາປຸງ ໃສ່ແປ້ງນົວ ໃສ່ອີ່ຫຍັງເກາະ ຄິດບໍ່ອອກນະ ເຂົ້າຂົ້ວ ໝາກພິກ ພາກຫຼາຍກະຫຼົງໄດ໋ພີ່ນ້ອງເອີຍ ຢ່າໄປຖືສາເລີຍ. ຫຼັງຈາກນັ້ນກະເອົາຜັກຫອມໃສ່ມາຄົນໃຫ້ເຂົ້າກັນ ຄົນໃຫ້ທົ່ວ ບໍ່ໃຫ້ຕົວໃດມັນກອງຢູ່ບ່ອນດຽວ ໃຫ້ມັນທົ່ວ ກະວ່າມັນທົ່ວໃນຖ້ວຍທີ່ເຮົາເຮັດເດ້. ນີ້ເຫັນບໍ່ ຄົນທົ່ວໆ ແລ້ວກະມາຊີມ ຊີມເບິ່ງ ຄັນມັນພໍດີແລ້ວເຮົາກະຕັກຈັດໃສ່ຈານ ແຊບໆ. ນີ້ນ້ຳຕົ້ມເຮົາ ນ້ຳຕົ້ມຢ່າລືມໃສ່ຜັກຫອມນຳເດີ ພໍໄດ້ຕັດຄາວ.